ເອົາ ທຸກຄົນ ອັນນີ້ຄືປະເພນີຂອງຊົນເຜົ່າຕາໂອ້ຍເດີພີ່ນ້ອງ ເຂົາເຈົ້າກະມາຕີກອງ ແລ້ວກະຊິໄປສົ່ງສະການງານລະປຶບໃນໝູ່ບ້ານຈຸດສຸມຕັງອາໄລ. ບອມຕາກະມາເດີນທາງກະຄັ້ງແລກໆ ໄດ້ໄປຮັບຊົມປະເພນີທາງເຂດນີ້ພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະຊິພັກຜ່ອນກ່ອນ ເບິ່ງພີ່ນ້ອງ ກອງຈົນແຕກເຂົາເຈົ້າຕີເດີທຸກຄົນເດ້. ເຂົາເຈົ້າກະມາແຫ່ເປັນມື້ສຸດທ້າຍໄປສົ່ງສະການຂອງຊົນເຜົ່າບຣູຕາໂອ້ຍ ເມືອງນອງ ໝູ່ບ້ານຈຸດສຸມຕັງອາໄລພີ່ນ້ອງ. ມື້ນີ້ກໍຄືທັງສາມໝູ່ບ້ານເຂົາເຈົ້າກະຊິກຽມກະກຽມໄປຖິ້ມຢູ່ປ່າຊ້າ ຫຼືວ່າສົ່ງສະການຢູ່ປ່າຊ້າ ມັນເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າຕາໂອ້ຍພີ່ນ້ອງ. ໝູ່ບ້ານນີ້ກໍຄືຂຶ້ນກັບເມືອງນອງນະທຸກຄົນ ເປັນໝູ່ບ້ານທີ່ຢູ່ນອກຈາກເມືອງນອງເລີຍ. ຈຸດນີ້ກໍຈະເປັນຈຸດເຂົາເຈົ້າກະຊິນັ່ງເຝົ້າໂລງສົບທຸກຄົນເດ້. ຄັ້ງແລກເລີຍ ບອມຕາກະຊິພາ FC ໄດ້ຮັບຊົມເດີພີ່ນ້ອງ. ປາ ທຸກຄົນ ເຫັນບໍ່ ເຂົາເຈົ້າກະມາຕີ ເຂົາເຈົ້າກະມາແຫ່ແຕ່ມື້ຄືນນີ້ ແຕ່ມື້ວານນີ້ທຸກຄົນ. ອັນນີ້ເປັນມື້ສຸດທ້າຍ ກອງຈົນແຕກເລີຍ. ອັນນີ້ມັນເຂົາເຈົ້າກະຊິເອົາໜັງງົວພີ່ນ້ອງ ມາເຮັດກອງຕີທຸກຄົນ. ມື້ນີ້ກໍຄືສາມກອງແຕກເບິດທຸກຄົນ. ອັນນີ້ກໍຄືເປັນກອງທີສອງກໍແຕກເບິດທຸກຄົນ ເຫັນບໍ່. ນີ້ລະພີ່ນ້ອງ ປະເພນີບ້ານເຮົາກະປະບໍ່ໄດ້ ຕ້ອງຕີແບບນີ້ລະທຸກຄົນເອີຍ. ຕອນນີ້ແມ່ນເຂົາເຈົ້າກະກະກຽມຕໍ່ອີກພີ່ນ້ອງ ຮອບທີສອງໃນຍາມ 11 ໂມງແລ້ວເດີທຸກຄົນເອີຍ ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ. ອັນນີ້ມັນເຂົາເຈົ້າກະຊິໃສ່ເຕັນ ເຂົາເຈົ້າກະປ້ອງກັນຍາມຝົນຕົກມື້ຄືນນີ້ທຸກຄົນ. ເຮົາກໍຕ້ອງຄອຍຕີແບບນີ້ລະ ມາແຫ່ ແລ້ວກໍມາອ້ອມໃນໂລງສົບພີ່ນ້ອງເອີຍ. ປະບໍ່ໄດ້ກໍຄືໂຕນີ້ ຜ້າມົງກອງກໍປະບໍ່ໄດ້ພີ່ນ້ອງ ແລ້ວກໍຂອງໄປພ້ອມ. ອັນນີ້ເຮົາຂັ້ນຕອນແລ້ວເດີພີ່ນ້ອງ ຂັ້ນຕອນເຂົາເຈົ້າກະກະກຽມຊິໄປສົ່ງສະການແລ້ວ. ເຂົາເຈົ້າກະຊິມາອ້ອມຫຼັກເບິ່ງ ເຂົາເຈົ້າກະຊິໄປມັດຄວາຍ ຫຼືວ່າມັດງົວທຸກຄົນ ເປັນຕາມປະເພນີຂອງຊົນເຜົ່າຕາໂອ້ຍເດີທຸກຄົນ. ນີ້ຈຸດນີ້ເປັນຫຼັກທີ່ສຳຄັນທຸກຄົນເອີຍ ຖ້າຄົນຈາກໄປເຂົາເຈົ້າຕ້ອງເຮັດຫຼັກແບບນີ້ ແຫຼມໆແບບນີ້ທຸກຄົນ. ຫຼັງຈາກນັ້ນເຂົາເຈົ້າກໍມາອ້ອມເຮືອນຄົນທີ່ຈາກໄປທຸກຄົນ ອ້ອມໃຫ້ມັນຄົບ ແລະຈາກນັ້ນເຂົາເຈົ້າກໍຈຶ່ງກະກຽມສົ່ງສະການຢູ່ປ່າຊ້າເດີທຸກຄົນເອີຍ. ອັນນີ້ກໍມັນກໍບໍ່ໄດ້ດັງປານໃດ ເພາະວ່າມັນແຕກຫຼາຍພີ່ນ້ອງ ເຂົາເຈົ້າກໍມາຕີແຕ່ມື້ຄືນນີ້ເດີທຸກຄົນ ເຫັນບໍ່. ຕ້ອງແຫ່ແບບນີ້ຕະຫຼອດເລີຍ ປະເພນີບ້ານເຮົາ ຊົນເຜົ່າຕາໂອ້ຍ. ຄັນບໍ່ເຮັດມັນກໍບໍ່ເຮັດອີກລະພີ່ນ້ອງເອີຍ. ເຮົາກໍຕ້ອງຊ່ອຍທັງສາມໝູ່ບ້ານເປັນຄວາມສາມັກຄີເລັກໆນ້ອຍໆ ພີ່ນ້ອງ. ຕອນນີ້ກໍຄືເຂົາເຈົ້າກະໃກ້ຊິຄົບຮອບອ້ອມເຮືອນຊານບ້ານຊ່ອງແລ້ວເດີທຸກຄົນ. ເຮືອນຊານບ້ານຊ່ອງຄົນທີ່ຈາກໄປ ເຫັນບໍ່? ປະເພນີບ້ານເຮົາກໍຕ້ອງແບບນີ້ຕະຫຼອດ ປະບໍ່ໄດ້ພີ່ນ້ອງ. ອັນນີ້ແມ່ນເຮົາກະສືບທອດລຸ້ນສູ່ລຸ້ນເດີທຸກຄົນ ລຸ້ນປູ່ຍ່າຕາຍາຍແຕ່ກີ້ບ້ານເຮົາ. ອັນນີ້ໃກ້ຊິຄົບຮອບແລ້ວພີ່ນ້ອງ ດຽວບອມຕາກໍຊິໄປນຳເຂົາເຈົ້າກ່ອນ. ເຮັດດີໆເດີຫົວໜ້າເດີ ເຮັດສຽງປອບໆ ປອບໆ ເປັນໄໝ? ເປັນບໍ່? ເອົາ ແປວ່າເຮັດໄດ້ທຸກຢ່າງ. ເອົາ ໃຫ້ເພິ່ນຕີກອງ ສ່ວນຊາວບ້ານຕີກອງເດີທຸກຄົນ. ຕອນນີ້ກໍຄົບຮອບແລ້ວ ເຮົາກໍຊິອ້ອມເຮືອນຄົນທີ່ຈາກໄປ. ນີ້ລະພີ່ນ້ອງ ເຮືອນຫຼັງນີ້ລະທຸກຄົນເອີຍ ຄົນທີ່ເສຍຊີວິດ. ຜູ້ສາວເຜົ່າຕາໂອ້ຍມີແຕ່ຄົນງາມໆເນາະ. ບໍ່ໄດ້ກະມັນຮ້ອນຫຼາຍເດີທຸກຄົນ ໃນແດດ ບໍ່ໄດ້ກະໃສ່ໝວກຕະຫຼອດເລີຍພີ່ນ້ອງ. ຜູ້ສາວກໍຄືຍິນໃຫ້ສະໜຸ່ມເຂົາເຈົ້າກໍມາຕີກອງນີ້ທຸກຄົນ. ມັນເປັນຕາມປະເພນີຊົນເຜົ່າຕາໂອ້ຍ ບຣູຕາໂອ້ຍ ເມືອງນອງ ແຂວງສະຫວັນນະເຂດ ເປັນໝູ່ບ້ານຈຸດສຸມຕັງອາໄລເດີທຸກຄົນ. ມື້ນີ້ເຂົາເຈົ້າກະຊິແຫ່ງານລະປຶບເປັນມື້ສຸດທ້າຍ ແລ້ວກະເຂົາເຈົ້າກະກຽມສົ່ງສະການ. ຜູ້ສາວກໍຍິນເລົ່າໃຫ້ສະໜຸ່ມມາຕີກອງ. ມື້ສຸດທ້າຍບໍ່ເຖົ້າ? ເອີ. ອໍ ຊິເລີ່ມໄປຊອກແລ້ວເນາະ. ໂດຍ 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 ໂດຍ. ຈັບບໍ່? ເຂົ້າກ້ອງໄດ້ບໍ່? ໄດ້ ໄດ້ ໄດ້. ອັນນີ້ຄືຕະກຸນໝໍ້ ທຸກຄົນເດ້ ໝໍ້ພີ່ນ້ອງ ເພິ່ນກໍມາສູດ ແລ້ວກໍມາແຫ່ ໃຫ້ຊາວບ້ານແຫ່. ນີ້ຜູ້ສາວ ຜູ້ສາວກໍຫຼາຍໆຄົນ ເຂົາເຈົ້າກໍມາແຫ່ ໃກ້ຊິຮອດແລ້ວພີ່ນ້ອງ ໃກ້ຊິຮອດ ກໍເລີຍເຈົ້າກໍຊິໄປທາງນີ້ອີກທຸກຄົນ. ປົກກະຕິເຂົາເຈົ້າກໍເວລາຕີຕ້ອງໄປທາງນັ້ນ ອັນນີ້ກໍຮອດເວລາແລ້ວ ທາງພີ່ນ້ອງຄົນທີ່ຈັກໄປ ເຂົາເຈົ້າກໍກຽມເຄື່ອງຂອງ ກໍຊິເລີ່ມແລ້ວທຸກຄົນເດ້. ອ້າວ ຕອນນີ້ຊາວບ້ານກະເປັນຄວາມສາມັກຄີເດີທຸກຄົນ ເຂົາເຈົ້າກະຊິເລີ່ມໄປສົ່ງແລ້ວພີ່ນ້ອງເອີຍ ຮອດເວລາແລ້ວ. ແມ່ຊິເບຣກລຶກ ຍົກໄຣຢູ່ ແມ່ຊິເບຣກອັນດັກ ຍົກໄຣເດ້ ແມ່ຊິເບຣກນີ້ຍົກເກໄຣເດ້. ປະເພນີຂອງຊຸມເຜົ່າໂຕຍມັນແປກຫຼາຍພີ່ນ້ອງ ເຂົາເຈົ້າກະກະກຽມສົ່ງສະການເປັນມື້ສຸດທ້າຍ. ອ້າວ ສຳເລັດເດີທຸກຄົນ ປະມານສ່ຳນີ້ແຫຼະພີ່ນ້ອງເອີຍ ປະເພນີທາງນີ້ເຫັນບໍ່? ຕອນນີ້ເຮົາຊິໄປແລ້ວເດີທຸກຄົນ. ຕອນນີ້ແມ່ນສຳເລັດແລ້ວເດີທຸກຄົນ. ຕອນນີ້ແມ່ນເຂົາເຈົ້າກະເອີ້ນຊາວບ້ານກະກຽມເລີຍທຸກຄົນເອີຍ ຮອດເວລາແລ້ວ. ທາງພີ່ນ້ອງເຮົາກະເປັນຄວາມສາມັກຄີທຸກຄົນ. ອັນນີ້ແມ່ນເຄື່ອງຂອງເຂົາເຈົ້າກະຊິເກັບໝົດເດີທຸກຄົນເດີ ເກັບໄປສົ່ງໝົດ. ເອົາໄດ້ແມ່ກະຄອຍແຕ່ກະກັກ ໂອ້ ຄອຍເນາະ ບໍ່ ຄອຍວ່າຄອຍອັນນີ້ຕາກະກັກ ໂອ້ຍ ໃຫ້ເຂັ້ມແຂງ ເຂັ້ມແຂງເນາະ ໂຈ້ຍ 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 ຄອຍ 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 ໂຍ່ ຄອຍ ຄອຍ ໄປຫຼາຍເນາະ ແຕ່ໄດ້ເກົ່າເນາະ. ຕອນນີ້ເຈົ້າກະເກັບເຄື່ອງຂອງ ກ່ອນກະຄືເອົາຂຶ້ນລົດຄັນໜຶ່ງທຸກຄົນ ເພາະວ່າລົດຄັນນີ້ກະຈະເປັນໂລງສົບເດີທຸກຄົນ ເຂົາເຈົ້າກະຕາຕ້ອງເອົາໄວ້ ເວລາໃກ້ຊິຮອດປ່າຊ້າ ເຂົາເຈົ້າຕ້ອງຫ້າມເອົາທຸກຄົນເດ້. ຄອຍເດີ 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 ໄວ້ຫຼາຍເດີ ຄຸມ Ayo, yo, yo. Tao ping bar, tao no bar. Ping, ping, nhặt, nhặt lại cả. Kì, wa khoi, wa em, wa ai hai đô. Aye. Khoi kok, khoi kang, đung wê lai ot chi bi keng. Mưn sô. Chi toi, chi toi. Ye, ye. Nao khắc. Kan tròn lịt nè. Hả? Kan tròn lịt nè. Tao đang toi mon khắc. ເອົາ ຕອນນີ້ເຂົາເຈົ້າກະຍັງວ່າຖ້າເຄີຍກົກເຄີຍກາງ ໃຫ້ມາຄົບໜ້າຄົບຕາເລີຍທຸກຄົນ. ເຄີຍກົກເຄີຍກາງໂດ ດຸງເວລໃຫ້ໂດ ລະປຸກລະວາໃຫ້ໂດ ໃຫ້ຊົງເວລຕະປັດເວລໂດ ປູນມານຕະລະຕົງໂດ. ດັງໄວ້ ດັງໄວ້. ເອົາ ທຸກຄົນ ຕອນນີ້ຊາວບ້ານກະກະກຽມແລ້ວເດີທຸກຄົນ. ເຈົ້າກະກຽມໄປສົ່ງລະພີ່ນ້ອງ. ຕອນນີ້ກະຮອດເວລາແລ້ວເດີທຸກຄົນ ກະກຽມລະ. ອັນນີ້ກະຈະເປັນລູກຊາຍຄົນທີ່ຈາກໄປ ເຂົາເຈົ້າກະຕ້ອງເອົາຂອງໄປກ່ອນ ສ່ວນຊາວບ້ານໄປຕາມຫຼັງເດີທຸກຄົນ. ຂອງ ຂອງ. ອັນນີ້ແມ່ນເຂົາເຈົ້າກະຊິເອົາເຄືອໄມ້ ເວລາບ່ອນຈຸດທີ່ລົດໄປບໍ່ໄດ້ ເຂົາເຈົ້າຕ້ອງຫາບນີ້ທຸກຄົນ. ເອົາ ຕອນນີ້ເຮົາກະກຽມແລ້ວທຸກຄົນ ຊິອອກຈາກໝູ່ບ້ານ ແລ້ວກະເຂົ້າໄປສູ່ປ່າຊ້າ. ອັນນີ້ເປັນເຄີຍພີ່ນ້ອງ ເຄີຍກົກເຄີຍກາງ ເຂົາເຈົ້າຕ້ອງຂີ່ລົດພີ່ນ້ອງເອີຍ ຕ້ອງຂີ່ຢູ່ໃນໂລງເລີຍ. ເອົາ ຕອນນີ້ເຮົາກະກະກຽມໄປເດີທຸກຄົນ. ເລື່ອງໂຍກີປາເດີ. ເອົາ ທຸກຄົນ ເພື່ອຊິຮອດປ່າຊ້າໃນໝູ່ບ້ານຈຸດສຸມຕັງອາໄລຂອງຊົນເຜົ່າຕາໂອ້ຍທຸກຄົນ. ມື້ນີ້ບອມຕາຄັ້ງແລກໄປເບິ່ງ ໄປສົ່ງສະການກັບທາງຊາວໝູ່ບ້ານ. ມື້ນີ້ກະຂໍສະແດງເສຍໃຈກັບຄອບຄົວທີ່ສູນເສຍຈາກໄປມື້ນີ້ເດີທຸກຄົນເດີ. ອັນນີ້ຄືຜູ້ສາວເດີ ຜູ້ສາວເຂົາເຈົ້າກະຫຼາຍຄົນໄປສົ່ງສະການ ບໍ່ຖິ້ມບໍ່ປະກັນ. ປະເພນີຊົນເຜົ່າບຣູມັງກອງບ້ານເຮົາກະເປັນຄວາມສາມັກຄີແບບນີ້ຕະຫຼອດເລີຍທຸກຄົນເດີ. ເປັນຕາມປະເພນີຄວາມເຊື່ອຊົນເຜົ່າບຣູ ເຜົ່າຕາໂອ້ຍ ຈຸດສຸມຕັງອາໄລພີ່ນ້ອງ. ມື້ນີ້ຊາວບ້ານເຮົາກະຕ້ອງໄປສົ່ງຈຸດນີ້ຕະຫຼອດພີ່ນ້ອງ. ປາຊາມັນກໍໄກເຕີບ ເວລາເຮົາຍ່າງມັນກໍໄກເຕີບເດ້ທຸກຄົນ. ລົດທີ່ໄປຕາມຫຼັງກໍຄືຂົນເຄື່ອງຂອງ, ລົດທີ່ໄປກ່ອນກໍຄືໂລງສົບທຸກຄົນ. ເອົາ ຕອນນີ້ຊາວບ້ານເຮົາມາຫຼາຍເລີຍທຸກຄົນ. ເພາະວ່າບາງຄົນກໍຍ່າງ ຍັງບໍ່ທັນມາເທື່ອທຸກຄົນເອີຍ. ເປັນຄວາມສາມັກຄີເລີຍໃນສາມໝູ່ບ້ານ, ສ່ວນຫຼາຍຜູ້ສາວມາຫຼາຍໝູ່ບ້ານນີ້ທຸກຄົນ. ເວລາເຮົາເຂົ້າປ່າເຂົ້າດົງນີ້ມັນເຢັນສະບາຍເລີຍທຸກຄົນ. ສະບາຍດີ FC ສະບາຍດີ FC. ນີ້ທີມງານເຮົາໄປກັບທີມງານສອງຄົນຄືເກົ່າເດີທຸກຄົນ. ມື້ນີ້ອາກາດຮ້ອນຫຼາຍ ຜູ້ສາວຈົນຖືຄັນຈອງໄປນຳເດີທຸກຄົນ. ບໍ່ມີຄັນຈອງເພິ່ນວ່າໄປບໍ່ລອດ ຈອດບໍ່ເຖິງ. ເອົາ ຮອດປ່າຊ້າເລີຍທຸກຄົນ. ຖ້າເວລາຮອດປ່າຊ້າ ຫຼາຍໆຄົນເຂົາເຈົ້າກໍຕ້ອງກຽມຟືນ ຟືນໄມ້ຕາຍໄມ້ເປັນ. ເພື່ອຊິຮອດປ່າຊ້າທຸກຄົນ. ເຫັນບໍ່? ໂອ້ຍ ນີ້ ເອົາ ໄປນີ້ເວີຍ ອັນນີ້ ຕູ້ເຢັນ. ໄປເຢັນ ໄປເຢັນ ເຢັນຊະ ໄປເຢັນ. ຈ່ອຍ ຈ່ອຍ ກໍ ຈ່ອຍ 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 ໄວ້ປະໄປຖິ້ມເລີຍ. ຄ່ອຍກົບຄ່ອຍກາງ ແຕ່ງໄວ້ ຄ່ອຍເອັນຄ່ອຍອາຍດູ. ແຮງເຢຊິກ. ກໍອ້າຍມາປະຖ່າຍຄັກເດ້. ມາປະຖ່າຍແບບນັ້ນ. ມັນໄມ່ໄປເນາະ ເປັນສັກເນົາຮັກຕິເນົາປຶດ. ນີ້ທຸກຄົນ ຕອນນີ້ກະມາຮອດຈອດເທິງ. ອັນນີ້ມັນຈຸດທີ່ເຮົາກະໄປສົ່ງພີ່ນ້ອງເອີຍ. ເຂົາເຈົ້າກະຊິເຮັດຫຼັງຄາເດ້ ແລ້ວເຂົາເຈົ້າກະ ຜູ້ເສຍຊີວິດກໍຄືອີ່ແມ່ພີ່ນ້ອງ. ອັນນີ້ເປັນລູກຊາຍເພິ່ນ ກະຊິເຮັດຫຼັງຄາເຮືອນ ມຸງຫຼັງຄາໃຫ້ງາມໆ ພີ່ນ້ອງ. ເປັນຕາມປະເພນີຊົນນະບົດ ໝູ່ບ້ານຈຸດຊຸມຕັງໄລເຜົ່າຕາໂອ້ຍພີ່ນ້ອງ. ເວລາມາຮອດຈຸດປ່ານີ້ ຄືຊາວບ້ານເຂົາເຈົ້າຕ້ອງເອົາຟືນໄມ້ຕາຍໄມ້ເປັນມາມັດ ແລ້ວກໍໄປມອບຄົນທີ່ຈາກໄປທຸກຄົນ. ເປັນຕາມປະເພນີບ້ານເຮົາ. ໂອ້ ຄັ້ງແລກເລີຍ ບ່າວຕາກະໄດ້ສົ່ງສະການທາງຊຸມເຜົ່າຕາໂອ້ຍເດີທຸກຄົນ. ເຂົາເຈົ້າກໍຕ້ອງມຸງຫຼັງຄາ ເຮັດເຮືອນຄັກແນ່ເລີຍທຸກຄົນເດ້. ດີ ດີ ດີສາມ ດີສາມ ດີກວ່າສາມ ສາມເລີຍ ດີກວ່າຕົວໜ້າ. ສິ້ນສຸດຕົວນີ້ ແລ້ວກໍຕາຍເອງ. ມັນຕ້ອງທາສີຈິ. ຊື່ຮະ ເຈົ້າແມ່ແຫຼະ. ເອົາ ທຸກຄົນ ຕອນນີ້ກະຮອດຈຸດໝາຍປາຍທາງ ບ່ອນເຂົາເຈົ້າກະສົ່ງສະການຢູ່ປ່າຊ້າແຫ່ງນີ້. ມື້ນີ້ທັງສາມໝູ່ບ້ານກະ ເຂົາເຈົ້າກະເປັນຄວາມສາມັກຄີ ບໍ່ວ່າຈະເປັນເຂີຍກົກ ເຂີຍກາງ ເຂີຍເກົ່າ ພີ່ນ້ອງ ເຂົາເຈົ້າກະຕ້ອງສຳຄັນທີ່ສຸດເລີຍທຸກຄົນ ຂອງຊົນເຜົ່າບຣູຕາໂອ້ຍ ພີ່ນ້ອງ. ເອົາ ທຸກຄົນ ຕອນນີ້ກໍຄືບ່າວບຸນຕາກໍຊິກັບບ້ານແລ້ວເດີທຸກຄົນເດີ. ມື້ນີ້ກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມປະເພນີວິທີສົ່ງສະການຂອງຊົນເຜົ່າຕາໂອ້ຍ ໝູ່ບ້ານຈຸດຊຸມຕັງອາໄລ. ມື້ນີ້ກໍມີຄົນສູນເສຍໃນໝູ່ບ້ານ ແຕ່ມື້ວານນີ້ກໍຄືເຂົາເຈົ້າກໍເຮັດງານລະປືບ ມື້ຄືນນີ້ເຂົາເຈົ້າກໍຕ້ອງຕີກອງ. ມື້ນີ້ກໍເປັນມື້ສຸດທ້າຍທຸກຄົນ ເຮົາກໍຊິອອກຈາກປ່າຊ້າກ່ອນ ຖ້າບໍ່ໄດ້ເສຍຊີວິດກໍຄືຕ້ອງໄປສົ່ງຢູ່ປ່າຊ້າແບບນີ້ຕະຫຼອດເລີຍ. ປະເພນີບ້ານເຮົາ ສິ່ງທີ່ປະບໍ່ໄດ້ທຸກຄົນ ເຮົາກໍສືບຕໍ່ລຸ້ນສູ່ລຸ້ນ ລຸ້ນປູ່ຍ່າຕາຍາຍແຕ່ກີ້ ເຮົາສືບຕໍ່ຕະຫຼອດເລີຍທຸກຄົນເດ້. ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈບ່າວບຸນຕາເຮັດຄລິບຕອນຕໍ່ໄປເດີພີ່ນ້ອງ. ເອົາ ຄລິບໜ້າພົບພໍ້ກັນໃໝ່ທຸກຄົນ ຂໍກ່າວຄຳວ່າສະບາຍດີເດີ ບັນສວນເດີພີ່ນ້ອງເຮົາ ແຕ່ໃນປະເທດ ແລະ ຕ່າງປະເທດ.